ບໍ່? ເຫັນບໍ່ລະ? ຕາຍ ພີ່ນ້ອງເອີຍ. ເປັນຫຍັງ? ມັນຕາຍເພາະມັນມີບາບມີກຳ ບາດເຈັບອີກ. ແລ້ວທຸກສິ່ງທຸກຢ່າງເຈົ້າມາແຊກແຊງບ້ານເຂົາ. ໃນປະເທດການາດາ ໃນປະເທດອາເມລິກາ ເຈົ້າເຮັດໄດ້ບໍ່? ບໍ່ໄດ້. ປະເທດໄທເຈົ້າເຮັດໄດ້ບໍ່? ເອົ້າ ຖາມມຶງແດ່. ບັກວົງສະຫວັນ ແສນຄຳຢອງ ປະເທດໄທເຈົ້າໄປຂາຍບັກຫຸ່ງກໍຍັງບໍ່ໄດ້, ເປີດຂາຍກາແຟກໍຍັງບໍ່ໄດ້. ຄົນລາວເດ້. ສະບາຍດີທ່ານນວນທາ. ເປັນໄດ້ແຕ່ລູກນ້ອງເຂົາ, ແຕ່ຂາຍບໍ່ມີບັດກໍບໍ່ໄດ້ອີກ, ບໍ່ມີໜັງສື MOU ກໍບໍ່ໄດ້ອີກ. ມີກຳນົດ, ມີວັນທີ, ຕ້ອງຈ່າຍເປັນເດືອນເປັນປີ, ຕ້ອງເສຍຄ່າໃຫ້ເຂົາ. ເຫັນບໍ່? ມັນເປັນແນວນັ້ນ. ອັນນີ້ແຫຼະຢາກໃຫ້ມັນເຫັນ, ຢາກໃຫ້ມັນຮູ້ນະ, ຄວາມແຕກຕ່າງມັນຢູ່ບ່ອນນີ້. ສະບາຍດີທ່ານພົມມາ. ແລ້ວຄົນທີ່ເປັນເຈົ້າຂອງປະເທດບໍ່ມີປາກໄດ້ເລີຍ, ຫຍິບປາກໄວ້ບໍ່ໃຫ້ເວົ້າ. ບັກແສນຄຳຫຍອງ, ບັກສະໝອງຄວາຍ, ບັກບໍ່ມີປັນຍາ, ບັກໜາ, ບັກປຶກ. ເລຍດາກເຂົາທຸກມື້, ກິນຂີ້ເຂົາທຸກມື້, ບໍ່ຮູ້ຈັກຫຍັງ. ຂໍໂທດເດີພີ່ນ້ອງເດີ. ເກີນວ່າມັນປຶກ, ເກີນວ່າມັນຮຶກມັນໜາ, ຊາດໂຕເອງບໍ່ມີສິດຕັດສິນໃຈເລືອກ, ຕ້ອງໃຫ້ເຈັກໃຫ້ແກວສັ່ງ. ມອບປະເທດໃຫ້ເຂົາ, ຊິສະເຫຼີມສະຫຼອງປະເທດ ກໍຕ້ອງໄປຂົນແກວມາ, ເພາະຄົນລາວເຂົາບໍ່ຢາກສະເຫຼີມສະຫຼອງ. ຄົນລາວເຂົາບໍ່ສົນໃຈສະເຫຼີມສະຫຼອງ. ດີນະແມ່ເຂົາບໍ່ເອົາລະເບີດວາງໃສ່ນັ້ນນະ ພີ່ນ້ອງ, ຂໍໂທດ. ບໍ່ແມ່ນຄວາມຮຸນແຮງໃດນີ້ໃດ. ຄັນແມ່ນຄືຢູເຄຣນນີ້ ເຂົາເອົາໂດຣນໄປຢ່ອນໃສ່ແລ້ວ. ມັນຍັງບໍ່ເຖິງເວລາບໍ? ນີ້ແຫຼະ ໃຫ້ສູຄຶດເອົາ, ສູຊິວ່າສູເຊບບໍ? ສູຊິວ່າສູລອດ? ບໍ່ທັນຮອດຍາມຊື່ໆເດີ. ອັນນີ້ມັນເຕືອນສະຕິເດີ. ບໍ່ທັນຮອດຍາມ. ເຖິງຍາມຊະຕາສູຕົກ, ເຖິງຍາມຊະຕາສູຂາດ, ສູຊິຮູ້ສຶກດອກ, ນ້ຳຕາຊິເຊັດຫົວເຂົ່າດອກ. ໃນຕອນນີ້ໃຫ້ສູທະລຶງໄວ້, ໃຫ້ສູທະເຫຼີງໃຈໄວ້. ບັກວົງສະຫວັນ. ໃຫ້ສູທະເຫຼີງໃຈໄວ້ ວົງສະຫວັນ ແສນຄຳຫຍອງ, ແສນຄຳຫຍອງ. ຈົດຈຳໄວ້ຄົນລາວ, ຈົດຈຳໄວ້ເບິດ, ໃນຫົວໃຈໄວ້ເບິດ. ຮອດຍາມດຽວຊິຮູ້. ນ້ຳຂຶ້ນ ນ້ຳບົກ, ນ້ຳມົດ ນ້ຳບົກ ມົດກິນປາ, ນ້ຳມັກມາ ປາກິນມົດ. ແສງຄຳຫຍອງເອີຍ, ມຶງຊິເອົາໄມ້ມາຄ້ຳໄວ້ກໍບໍ່ຢູ່, ລະບອບການປົກຄອງມຶງນັ້ນ ມັນເນົ່າແລ້ວ, ມັນເປື່ອຍແລ້ວ, ມັນຜຸພັງແລ້ວ. ລະບອບແກວ, ເຊັນສັນຍາກັບແກວ, ຟາມບ້ານດົງເຊັນ 1977 ແກວກັບແກວເຊັນກັນ. ບັກຟາມບ້ານດົງກັບບັກຫງຽນໄກ່ຊ່ອງເຊັນກັນ, ມອບເອົາແຜ່ນດິນລາວໃຫ້ເຂົາ. ມຶງໄປຢູ່ໃສ ມຶງເປັນລາວ? ໃນຫົວໃຈມຶງເປັນລາວບໍ່? ຖາມແດ່, ພວກບັກເຫວີຍ ບັກແສງຄຳຫຍອງ ເປັນລາວບໍ່ມຶງ? ຫຼືວ່າແມ່ມຶງໄດ້ຕ່ອຍກັບແກວແລ້ວອອກ ມຶງເກີດຂຶ້ນມາເປັນແກວ? ບັກແສງຄຳຫຍອງ, ບັກວົງສະຫວັນ ແສງຄຳຫຍອງ, ຖາມມຶງແດ່. ຕາມເຂົາບອກມາວ່າມຶງນັ້ນມັນເສຍຫົວແລ້ວ, ເຂົາເຕະອອກຈາກພັກຈາກລັດແລ້ວ. ເຂົາບໍ່ໄດ້ອອນຊອນນຳມຶງ, ແຕ່ມຶງເປັນບ້າ. ປະສາດກິນ, ມຶງປະສາດກິນ, ເພາະມຶງບໍ່ຈັກວ່າລາວແມ່ນຫຍັງ. ຄຳວ່າລາວແປວ່າຫຍັງບໍ່ຮູ້. ປະເທດຕົວເອງບໍ່ມີເອກະລາດ, ບໍ່ມີອະທິປະໄຕ, ບໍ່ມີເສລີພາບ, ບໍ່ມີສິດທິມະນຸດ, ບໍ່ໄດ້ປົກຄອງແບບກົດໝາຍ. ເວົ້າກັບຄວາຍກໍເວົ້າເສຍເວລາໄປຊື່ໆແມ່ນບໍ່? ນີ້ແຫຼະ ໃຫ້ຄຶດເອົາ. ແມ່ນສອນ ຂະໜາດຢູເຄຣນນະ ເຂົາຢ່ອນໃສ່ຫົວບັກປູຕິນນະ, ກໍບໍ່ໄດ້ຮຸນແຮງ, ນ້ຳມັນໃໝ່ກໍບໍ່ໄດ້ຮຸນແຮງ, ສາງໃໝ່ກໍບໍ່ໄດ້ຮຸນແຮງ, ມອສກູໃໝ່ກໍບໍ່ໄດ້ຮຸນແຮງ. ຕອນນີ້ຂ້າພະເຈົ້າວ່າເຊເລັນສກີຊິເອົາຫຍັງ? ຊິຢ່ອນໃສ່ເມືອງໃກ້ໆກັບເຂົາບໍ່ທັນເຮັດໃນເມືອງນັ້ນນະ. ເພາະວ່າເຂົາຄິດວ່າເມືອງນັ້ນປະຊາຊົນຊິປ່ຽນເອງ. ສະບາຍດີວິລະຊົນ. ນີ້ລະ ບໍ່ມີຫຍັງໂລກນີ້ນະ ຖ້າເຮົາມີຄວາມສາມັກຄີ, ເຮົາຮູ້ຈັກແລ້ວອັນຜິດອັນຖືກນະ, ຮູ້ຈັກແລ້ວອັນຄວນຊິເຮັດ ອັນຄວນຈະບໍ່ເຮັດນະ. ເຂົາຊິຕາຍແລ້ວດຽວນີ້ນະ. ຊ້າງຊິຕາຍເທົ່າເຄືອ, ເສືອຊິຕາຍເທົ່າໄມ້, ແຕ່ຄົນປ່ຽນໃຈ, ຄົນສາລະພາບຜິດ ຍັງອະໄພໄດ້ແມ່ນບໍ່ ລິງນ້ອຍ? ເອີ ລິງນ້ອຍນີ້ລູກປະຕິວັດເດ້, ແຕ່ເຂົາກໍຍັງມາປ່ຽນໃຈພີ່ນ້ອງ, ເພາະວ່າເຂົາຮູ້ຄວາມຈິງ. ຕັ້ງແຕ່ກ່ອນຖືກແຕ່ເຂົາສອນ, ຖືກແຕ່ເຂົາບອກ. ດຽວນີ້ລິງນ້ອຍເປັນຄົນສະຫຼາດ, ລຸງກໍອະໄພຍະໂທດໃຫ້. ໂອເຄ ດີ, ເປັນລາວນຳກັນລູກຫຼານ. ເຫັນບໍ່? ເປັນລາວນຳກັນເຮົາ. ລຸງນີ້ບໍ່ໄປຍາດໜ້າທີ່ພວກເຈົ້າໃດນ້ອງ, ເຮັດເພື່ອລູກເພື່ອຫຼານໄດ້ທຸກມື້ນີ້ໃດ. ເອີ ບໍ່ຍາດໜ້າທີ່ອີ່ຫຍັງເບິດ, ຊິສ້າງລູກສ້າງຫຼານຂຶ້ນມາໃຫ້ເປັນຄົນດີ, ໃຫ້ເກັ່ງ, ໃຫ້ມີຄວາມຮູ້, ໃຫ້ມີຄວາມສະຫຼາດ, ບໍ່ໃຫ້ຊາດອື່ນມາກິນຫົວເທົ່ານັ້ນຊື່ໆ. ສ່ວນເຈັກສ່ວນແກວຢາກມາຢູ່ລາວ ຕ້ອງມີເຫດຜົນ. ບ້ານເຈົ້າເກີດສົງຄາມບໍ່? ຫຶ? ຂອບໃຈແສງອຸໄທ. ຖາມວ່າເມືອງຫວຽດນາມເກີດສົງຄາມບໍ່? ມີສົງຄາມບໍ່? ບໍ່ມີ. ເຫດຜົນເຈົ້າຊິມາຢູ່ລາວເປັນຫຍັງ? ມາຄ້າຂາຍ, ເປັນພໍ່ຄ້າ. ເປັນພໍ່ຄ້າ ຂ້ອຍກຳນົດໃຫ້ເຈົ້າຕ້ອງມີ 10 ລ້ານໂດລາລົງທຶນ. ແຕ່ເຈົ້າຢູ່ຕາມນັ້ນ, ຕາມເປັນຜູ້ມາລົງທຶນເທົ່ານັ້ນ, ແຕ່ບໍ່ໄດ້ສັນຊາດໃດ. ເປັນນັກລົງທຶນ, ຂ້ອຍອະນຸຍາດໃຫ້ເຈົ້າ, ເຈົ້າມີ 10 ລ້ານໂດລາລົງທຶນ, ໂອເຄ. ຂ້ອຍເຊັນໃຫ້ເຈົ້າມາລົງທຶນ, ເອົາຄອບຄົວມາຢູ່ໄດ້. ແຕ່ກຳນົດກົດເກນວ່າຢູ່ເປັນປີໜຶ່ງ, ແຕ່ລະປີເຊັນໃຫ້. ເຫັນບໍ່? ເຈັກຄືກັນ, ຖ້າມີປະຫວັດເປັນສະແກມເມີ ສົ່ງໄປໃຫ້ສີຈິ້ນຜິງຕັດຄໍ. ດຽວນີ້ຕັດຄໍບໍ່ໄຫວແລ້ວໃນລາວນັ້ນ, 400 ກວ່າຄົນນັ້ນ ເອົາໄປໃຫ້ສີຈິ້ນຜິງຕັດຄໍຊະ. ນີ້ ນີ້ ຫຼາຍລູກປະຕິວັດ ແຕ່ຮັກຊາດແທ້ຈິງແມ່ນບໍ່ຫຼາຍວ່າຊັ້ນ. ມາຂາຍປະເທດແດກ ເກີນວ່າມັນຫຼາຍວ່າຊັ້ນ. ແມ່ນ ພວກລູກປະຕິວັດຫັ້ນ ຊິໄດ້ຈ່າຍລາຄາແພງແຫຼະ, ຊິໄດ້ pay price ແຫຼະໃນອະນາຄົດນັ້ນນະ. ເພາະວ່າມັນເຂົ້າໃນບັນຊີດຳແລ້ວ. ພວກມາເອ້ມາຍ້ອງ, ພວກຂີ່ລົດອວດອ້າງປະຊາຊົນນີ້ນະ, ພວກຊື້ເຮືອນຫຼັງໃຫຍ່ອວດປະຊາຊົນ, ຕົວເອງບໍ່ໄດ້ເຮັດງານແຕ່ມີເງິນນີ້ນະ, ບັງບໍ່ຢູ່ດອກ, ປິດບໍ່ຢູ່ດອກ. ປິດຫູບັງຕາປະຊາຊົນບໍ່ຢູ່. ດຽວນີ້ຕາປະຊາຊົນໃຊ້ AI ເບິ່ງ, ສ່ອງເຫັນເບິດຕັບໄຕບັກທອງລຸນຈັກຄົດຈັກໂຄ, ນອນນຳເມຍເຂົາກໍຮູ້. ເອີ ນອນນຳອີລູກໃພ້ກໍຮູ້, ເປີດພັດລົມໃສ່ສິ້ນເພິ່ງຫຍັງຍະຫຍັງຍະ ແລ້ວເຫັນຢູ່ບໍ່ໄດ້, ບັກທອງລຸນຄານເຂົ້າໄປເລີຍ. ເອີ ຢູ່ໃນລາວບໍ່ມີສູນສະແກມເມີ, ທຸກມື້ນີ້ກວາດລ້າງໝົດແລ້ວ ເພິ່ນວ່າ. ການນຳເພິ່ນບໍ່ປ່ອຍລະເລີຍ. ໂອ້ຍ ຂ້ອຍຊິຮາກອອກແຫຼະ ແສງຄຳຢອງ. ກວາດ ເຂົາກໍໄປກວາດພໍມັນຄື, ກວາດພໍມັນຄື, ແຕ່ວ່າເງິນນັ້ນເຂົາຍຶດເບິດແລ້ວ ແສງຄຳຢອງ. ເງິນທ້າວສອນໄຊກໍຍຶດແລ້ວ. ຊື້ໂຮງແຮມຢູ່ໄທເຂົາກໍຮູ້, ຊື້ໂຮງແຮມຢູ່ພັດທະຍາເຂົາກໍຮູ້, ຊື້ຢູ່ພູເກັດເຂົາກໍຮູ້, ເງິນສະແກມເມີເຂົາຮູ້ເບິດ. ໄປບໍ່ລອດແລ້ວບັກຫຼ້າ. ມັນຕ້ອງມາປັດແປ້ງແຕ່ງໜ້າດອກເດີ. ບໍ່ຕ້ອງມາແກ້ແທນເດີ, ບໍ່ຕ້ອງມາແກ້ຕ່າງເດີ. No, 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 no. ຢ່າມາແກ້ຕ່າງ. 480 ຄົນຢູ່ໃນບັນຊີເຂົາເບິດແລ້ວບັກຫຼ້າ. ລັດຖະບານລາວນີ້ໄປບໍ່ເປັນແລ້ວ. ດຽວນີ້ອ້າງວ່າຣັດເຊຍຊິສ້າງ ແມ່ນແຫຼະ ນ້ອມຈອນ ຊິສ້າງລົດໄຟຂ້າມທະວີບຂ້າມທະເລມາເຖິງເມືອງລາວ, ໂຄສະນາຊວນເຊື່ອ ອຶກກະເລີກເນີກນອງ. ເຈົ້າຢູ່ຕ່າງປະເທດ ເຈົ້າບໍ່ຮູ້ຫຍັງ, ມີແຕ່ເວົ້າແນວບໍ່ດີ ແນວບໍ່ມີຈິງວ່າຊັ້ນ. ໂອ້ຍ ຂ້ອຍຢູ່ຕ່າງປະເທດນັ້ນເຫັນກວ່າເຈົ້າອີກບັກຫຼ້າ. ເຫັນຮອດໄສ້ໃນທ້ອງ ມີຈັກຄົດຈັກໂຂພຸ້ນນະ. ເຫັນເບິດພີ່ນ້ອງເອີຍ. ມຶງຕາຍປຶບ ທະຫານເອົາລົດຢຽບກັນເອງຕາຍ ກໍຮູ້ໂລດພາຍໃນ 1 ນາທີ ພີ່ນ້ອງ. Une minute après ຮູ້ເລີຍ. ເກີດຫຍັງຂຶ້ນ? ສະບາຍດີສົມລິດ ສະບາຍດີນ້ອງລັດດາວອນ. ປິດບັງໄວ້ ບໍ່ຢາກໃຫ້ຄົນເຫັນ, ຖ່າຍຮູບກໍບັງໄວ້ບໍ່ເຫັນ, ເຂົາກໍເຫັນຄືເກົ່າ. ຄວາມໃດເນົ່າກໍປິດບັງໄວ້ເບິດ, ຄວາມໃດຊົ່ວກໍປິດບັງໄວ້ເບິດ. ນີ້ແຫຼະເປັນຫຍັງເຮົານີ້ເປັນ ໃນຕ່າງປະເທດຈັ່ງມີຫຼາຍຊາດ, ຫຼາຍຊາດນັ້ນເປັນວິກຕິມ, ເປັນຜູ້ໄດ້ຮັບອະນຸຍາດພິເສດໃຫ້ມາຢູ່ປະເທດເຂົາ, ເປັນຜູ້ເຂົາໃຫ້ໂອກາດ, ຄືຂ້າພະເຈົ້ານີ້ເຂົາໃຫ້ໂອກາດ. ເຂົາເຫັນວ່າຂ້າພະເຈົ້າມີປະໂຫຍດຕໍ່ບ້ານເຂົາ. ໜຶ່ງ ໄດ້ພາສາ, ສອງ ມີວິຊາຊີບ, ສາມ ມາຄອບຄົວຂ້າພະເຈົ້າເປັນຄອບຄົວທີ່ໜ້າຮັກ, ໜ້າເອັນດູ, ເມດຕາປານີ, ເຂົາຈຶ່ງເຊເລັກຂ້າພະເຈົ້າມາ. 40 ປີຕໍ່ມາ ຂ້າພະເຈົ້າໄປພົບຜູ້ທີ່ເຊເລັກຂ້າພະເຈົ້ານະ, ເຫັນໜ້າຂ້າພະເຈົ້າຕອນຍັງໜຸ່ມກັບຕອນນີ້, ເຂົາເຈົ້າກອດແລະໄຫ້ໃສ່ຂ້າພະເຈົ້າໃດ໋. ຄົນແຄນາດຽນທີ່ເຂົາເອົາຂ້າພະເຈົ້າມານີ້ນະ, ຂ້າພະເຈົ້າບໍ່ລືມບຸນຄຸນ, ຂ້າພະເຈົ້າບອກວ່າຂ້າພະເຈົ້າຈື່ ແລະ ຂ້າພະເຈົ້າເອົາວິດີໂອເອົາຮູບໄປໃຫ້. ເຫັນຂ້າພະເຈົ້າແລ້ວກອດໃສ່ໄຫ້, ນ້ຳຕາຄຸຍາວໆ. ເຫັນບໍ່? ເຂົາຊາບຊຶ້ງໃຈວ່າ ເຈົ້າມາຢູ່ ເຈົ້າສາມາດສຸກເສດ ທຳມາຫາກິນ ໄດ້ຮ່ຳໄດ້ຮຽນ ລູກເຕົ້າໄປສູ່ຄວາມສຳເລັດ. ເຂົາພູມໃຈຈົນນ້ຳຕາເຂົາຫຼັ່ງ. ເຫັນບໍ່? ແລະ ຂ້າພະເຈົ້າເຖົ້າແບບນີ້ນະ, ອາຍຸ 70 ປາຍປີນີ້ນະ, ບໍ່ໄດ້ຢູ່ລ້າໆ, ບໍ່ໄດ້ຢູ່ຊື່ໆ, ເອົາຄວາມຈິງມາຖ່າຍທອດໃຫ້ລູກໃຫ້ຫຼານໄດ້ຮູ້ຈັກຄວາມຈິງ. ສະບາຍດີນ້ອງຈັນທະວີ. ແລ້ວຍັງເຮັດເພງເປັນ AI ມາຮ້ອງຄວາມຈິງໃຫ້ລູກຟັງຫຼານຟັງ. ເຮັດ ບໍ່ຮູ້ກໍຮຽນ, ຂ້າພະເຈົ້າຮຽນ, ເປັນນັກຮຽນໃໝ່ຂ້າພະເຈົ້ານັ້ນ. ບໍ່ເກັ່ງແຕ່ຮຽນ, ຝຶກຝົນຕົນເອງ, ບາກບັ່ນພະຍາຍາມມາ, ທຸກສິ່ງທຸກຢ່າງແມ່ນຮຽນຮູ້. ອາຍຸສ່ຳນີ້ແຫຼະ ມາບໍ່ງ່າຍໃດ໋ ຍາລຸງໂພ. ແຕ່ວ່າ ມີຄະຕິເຕືອນໃຈອັນໜຶ່ງບອກຂ້າພະເຈົ້າວ່າ ຄວາມຮູ້ພຽງແຕ່ຢູ່ໃນໃບລານ. ຄວາມຮູ້ຖ້າຢູ່ເສີຍໆ ມັນກໍບໍ່ຮູ້. ຖ້າສະແຫວງຫາ ຕ້ອງການຢາກເຫັນຢາກຮູ້ ມັນກໍໄດ້ ແມ່ນບໍ່? ລຸງ ເດີ່ນບິນວັງວຽງຈີນເອົາແລ້ວ. ໂອ້ຍ ມັນຊິເອົາເບິດຫັ້ນແຫຼະ. ຈັກໜ່ອຍມັນຊິເອົາຮອດເດີ່ນບ້ານບັກອັນວົງສະຫວັນນີ້ແຫຼ້ວ. ຊິເອົາເບິດແຫຼະ. ມັນເປັນແບບນີ້ພີ່ນ້ອງ. ດັ່ງນັ້ນມັນຊິມາໂຕ້ຖຽງເຮົານີ້ວ່າມີເຫດຜົນນະວ່າ ພວກເຈົ້າຢູ່ຕ່າງປະເທດ, ປະເດັນມື້ນີ້ນະ ຢູ່ຕ່າງປະເທດເປັນຫຍັງພວກເຈົ້າຢູ່ນຳເຈັກນຳແກວໄດ້, ຢູ່ນຳຕ່າງຫຼາຍຊາດຫຼາຍເປັນຮ້ອຍໆຊາດ ພວກເຈົ້າຢູ່ນຳກັນໄດ້, ບັດມາຢູ່ລາວນີ້ມີເຈັກກັບແກວ ພວກເຈົ້າຢູ່ບໍ່ໄດ້, ມັນເປັນຫຍັງພວກເຈົ້າຊັງແທ້ບໍ? ເພິ່ນວ່າ ມັນຕ່າງກັນເດ້. ຜູ້ຮຸກຮານກັບຜູ້ທີ່ຂໍເພິ່ງພາບາລະມີ ມັນແຕກຕ່າງກັນແມ່ນບໍ່? ຄົນທີ່ມານີ້ນະ ຜູ້ໃດກໍເປັນວິກຕິມເບິດຈາກສົງຄາມ. ຊາວຢູເຄຣນເຂົາເອົາມານີ້ 70,000 ຄົນ ເຂົາເອົາມາຈາກປະເທດຢູເຄຣນ. ຜູ້ໃດກໍນ້ຳຕາໄຫຼເບິດ ໜີສົງຄາມ. ເດັກນ້ອຍ ຜູ້ຍິງເຂົາເອົາມາ, ຜູ້ຊາຍຍັງຢູ່ພຸ້ນ ຍັງລົບຢູ່ພຸ້ນ, ພໍ່ຍັງລົບຢູ່ພຸ້ນ. ແລະ ຂ້າພະເຈົ້າຖາມ ພໍ່ເຈົ້າເດັດສົງຄາມຢູ່ພຸ້ນ, ເຈົ້າບໍ່ຄິດຮອດບໍ? ຄິດຮອດ ຢາກເມືອຫາພໍ່, ແຕ່ເມືອກໍບໍ່ໄດ້ ບໍ່ມີບ່ອນຢູ່, ເຂົາທຳລາຍເບິດແລ້ວບ້ານນະ. ໂປຣກຣອບ ໂດເນັດ ລູຮານ ຖືກຣັດເຊຍລຸກລານເບິດ ຢູ່ບໍ່ໄດ້, ລະເບີດຕົກທຸກມື້ ທຸກມື້ ທຸກມື້. ເຫັນບໍ່? ສະບາຍດີທ່ານວອນ. ເຂົາມີເຫດຜົນ, ຄົນທີ່ມານີ້ນະ ແມ່ນຄົນທີ່ໜີຕາຍ, ໜີຮ້ອນມາເພິ່ງເຢັນ, ມາເພິ່ງໂພທິສົມພານ ປະເທດທີ່ເປັນປະຊາທິປະໄຕ. ເຫັນບໍ່ລະ? ນີ້ຄວາມຈິງນະ. ດັ່ງນັ້ນປະເທດນີ້ເປັນປະເທດທີ່ຄົນລີ້ໄພ, ເປັນປະເທດຄົນລີ້ໄພ. ດຽວ ປະເທດທີ່ເຂົາໃຫ້ໂອກາດ, ເຂົາໃຫ້ຊີວິດໃໝ່ຂອງຂ້າພະເຈົ້າ. Thank you Canada. Merci beaucoup le Québec. Vive le Canada. Vive le Québec.